ມີຢາຢອດຕາຢູ່ບໍ່ນາງ? ບໍ່ມີ. ເຂົາເຈົ້າຂາຍບໍ່ໃນບ້ານນີ້? ບໍ່ມີດອກເນາະ. ຂາຍຢູ່ຕະໂນນພຸ້ນແຫຼະ. ໂອ້ ຢູ່ຕະໂນນ. ເມື່ອຄືນນີ້ເພິ່ນໄຫ້ ເພິ່ນເຈັບຕາ. ໄຫ້ບໍ່? ໄຫ້. ເພິ່ນຢູ່ ເມື່ອວານນີ້ແດງໝົດແທ້ນີ້ ມາ ເພາະວ່າພາຍກະຕາມາວ່າ ແມ່ເອີຍ ວ່າເຮົາເຈັບຕາ ເປັນອີຫຍັງ ວ່າໄມ້ດີດຕາ ເຮົາວ່າເກັບຜັກຂີ້ເຫຼັກ ຈະໄປເຮັດຈັ່ງໃດລະ ໄມ້ດີດຕາ ແລ້ວກະເພິ່ນມາແດງໝົດໜ້າຕາເພິ່ນ. ຂຶ້ນສູງບໍ່ນາງ? ບໍ່. ບໍ່. ໂດຍ. ໜ້າຈະເປັນໄມ້ແບບວ່າ ອັນ ອີຫຍັງແຫຼະ ເຂົາເຈົ້າວ່າໄມ້ຕາຍຫັ້ນເນາະ. ເອົາ ທຸກຄົນ ຫຼັງຈາກລາວຂຸດດິນແລ້ວເນາະ ກະຄືເຮົາມາເບິ່ງລູກເພິ່ນທີ່ວ່າ ອັນ ຫຍັງແຫຼະ ໄມ້ແທງຕາບໍ່ທຸກຄົນເນາະ? ໄມ້ດີດຕາ. ໂອ້ ໄມ້ດີດຕາ. ໂດຍ. ບ່ອນນອນທຸກຄົນ. ເອົາ ສະບາຍດີເອື້ອຍ. ສະບາຍດີ. ໂອ້ ສະບາຍດີ. ສະບາຍດີ. ເປັນໃດດຽວນີ້ ຫັນລຸກມາດູ ຢາກຖາມນາງ. ໂອ້ ທຸກຄົນ ເຈັບຕາ. ເຈັບຕາ. ໂດຍ. ບໍ່ໄດ້ໄປໂຮງຮຽນບໍ່? ໂດຍ. ໂອ້ ຄືບໍ່ໄດ້ໄປ ໃຊ້ເຈັບແຮງບໍ່? ບອກເພິ່ນດູເບິ່ງເດ້ ຕາຕູບ. ໄຂ້ເນາະທຸກຄົນ ໄຂ້ໜ້ອຍໜຶ່ງເນາະ. ໂດຍ. ເຮັດແບບໃດຈັ່ງໃຫ້ມັນດີດ? ເກັບຜັກຂີ້ເຫຼັກ. ເກັບຜັກຂີ້ເຫຼັກ. ອໍ ແລ້ວກໍໄມ້ດີດຕາ. ເກັບເຫິງປານໃດ? ວານນີ້. ໂດຍ ໂດຍ ຄືໄປເກັບຜັກຂີ້ເຫຼັກມາແກງ. ໂດຍ. ເອົາ ຫຍັບເຂົ້າກັນແດ່ເອື້ອຍ. ໄປເກັບຜັກຂີ້ເຫຼັກມາແກງຕອນແລງ ບໍ່ມີຂອງກິນ. ບໍ່ມີຂອງກິນເນາະ. ໂດຍ. ອໍ ກໍເລີຍນອນພັກຜ່ອນໃນນີ້. ໂດຍ. ແມ່ຫັ້ນໄປຂຸດດິນຢູ່ພຸ້ນໃຫ້ລູກ ເພິ່ນເຈັບຕາ ນອນຖ້າຢູ່ເຮືອນ. ໂດຍ ໂດຍ ທຸກຄົນເນາະ ບ່ອນຢູ່ບ່ອນນອນ ກໍຄືທາງເຮົາກໍຢາກໃຫ້ເຮືອນແລ້ວໄວໆເນາະເອື້ອຍເນາະ. ໂດຍ. ເພາະວ່າເຮົາກະລຳບາກນຳເອື້ອຍ ທຸກຄົນກໍວ່າແມ່ນເນາະ ກໍຄືພົ້ນຟ້າ ຂະໜາດຝົນລົງມານີ້ກະມັນຊິບໍ່ມີບ່ອນຢູ່ ກໍຄືວ່າແຫຼະນີ້. ໂດຍ. ໂອ້ ສະບາຍດີຫຳ. ສະບາຍດີແມ່ລະ. ລາວບໍ່ຈັກດອກເນາະທຸກຄົນເນາະ ກໍຄືຟ້ານີ້ ຄັນລົມມາແຮງກະ ໂອ້ຍ ຊຸມື້ນີ້ພາຍຸມັນແຮງ. ໂດຍ. ມັນກໍຊິຮື້ໄປໝົດແລ້ວນີ້. ໂດຍ. ກໍຄືຕອກກໍມັນຫາວໝົດແຫຼະທຸກຄົນນີ້ເນາະ. ໂດຍ. ມັນຫາວໝົດແຫຼະ ແຕ່ລະອັນເນາະ. ແບບວ່າເຄືອມັດໄມ້ທາງລຸ່ມນັ້ນກໍມັນໄມ້ອອກໝົດແລ້ວນະ ມັນດອກມັນອັນນັ້ນຫັກໝົດແລ້ວ. ໂອ້ ໂດຍ ໂດຍ ກໍຄືບໍ່ໄດ້ໄປໂຮງຮຽນເນາະ. ໂດຍ. ໄປໄດ້ຊຸດຊັກຢູ່ບໍ່ ຊຸດຫະ? ຊັກ. ຊັກ. ອໍ ພໍດີໝົດສອງຊຸດບໍ່? ໂດຍ. ກໍຄືຊຸດທັງເອື້ອຍນ້ອຍເນາະ ແລ້ວກໍຊຸດບ່າວສັນຍາ ທຸກຄົນ ຊຸດນັກຮຽນເນາະ ຊື້ໃຫ້ເພິ່ນເນາະ ກໍຄືທັງເພິ່ນກໍໄດ້ສອງຊຸດ. ໄປໄດ້ເກີບເດ້ ບໍ່ໄດ້ຂາດບໍ່? ບໍ່. ບໍ່ເນາະ. ເພິ່ນໄດ້ຊຸດແລ້ວເພິ່ນຂະຫຍັນໄປໂຮງຮຽນເລີຍ ເພິ່ນບໍ່ໄດ້ຂາດໂຮງຮຽນ. ເປັນຢູ່ບໍ່? ອ່ານໄລ່ຂຽນອອກແລ້ວບໍ່ດຽວນີ້ນາງ? ໂດຍ. ອ່ານໄລ່ຂຽນອອກເນາະທຸກຄົນ ກໍຄືເວົ້າງ່າຍໆວ່າຄົນຈົນເຮົາເນາະເອື້ອຍ. ໂດຍ. ຄົນຈົນເຮົານີ້ໄປໂຮງຮຽນໃຈຢາກເປັນ. ໂດຍ. ເພາະວ່າບ່າວສັນຍາເຫັນແຕ່ລະໝ່ອງແຕ່ລະບ່ອນ ເຂົາເຈົ້າຢາກຕັ້ງໃຈຮຽນ. ໂດຍ. ແຕ່ວ່າຄົນທີ່ມີນີ້ ຈະໄປໂຮງຮຽນນີ້ ບາງທີກໍເຂົ້າຫ້ອງ ມ.1 ແທບຂຽນຊື່ເອງບໍ່ເປັນ. ໂດຍ. ອັນນີ້ອີ່ຫຼີໃດ໋ ບໍ່ແມ່ນວ່າເວົ້າໃດ໋. ໂດຍ. ອັນນີ້ຫັ້ນໄປໂຮງຮຽນ ເພິ່ນໄດ້ຊຸດໃໝ່ນີ້ ເພິ່ນແຮ່ງຂະຫຍັນໄປໂຮງຮຽນ ເພິ່ນຢາກຮຽນໃຫ້ມັນເປັນ ແບບວ່າ ຄັນຮຽນໄປເລື້ອຍໆ ກະເພິ່ນຫວັງວ່າເພິ່ນຢາກໄປຮຽນຕໍ່ ຖ້າມີເງິນ ເພິ່ນວ່າ. ໂອ້ ໂດຍ ໂດຍ ກໍຄືໄປໂຮງຮຽນແຕ່ລະເທື່ອກໍຍັງຍ່າງເອົາເນາະ. ໂດຍ. ຄັນໄດ້ລົດຖີບກໍຊິດີໄປແນວໜຶ່ງເນາະນ້ອງເນາະ. ໂດຍ. ໂອ້ ທຸກຄົນເນາະ ກໍຄືລົດຖີບກໍລາຄາມັນກໍແພງທຸກຄົນເນາະ ລາຄາກໍພຸ້ນແຫຼະ ບ່າວສັນຍາຊື້ຫວ່າງໃດນີ້ ຊື້ໃຫ້ເຂົາເຈົ້າກໍ 1700 1600 1700. ໂດຍ. ລົດຖີບຈັກກະຍານ LA ທຸກຄົນເນາະ. ຍ່າງໄປຈັກຄົນ ຍ່າງໄປຫາ? ດຽວ. ຜູ້ດຽວ. ໂດຍ. ບາງມື້ໝູ່ໄປປະກໍໄປຜູ້ດຽວ. ໂດຍ ໂດຍ ຂໍໂທດຂໍອະໄພທຸກຄົນ ເພາະວ່າເຮົາກໍເປັນຫວັດຫຼາຍມື້ແລ້ວເອື້ອຍເອີຍ ບໍ່ດີ. ໂດຍ. ໝູ່ໄປປະກໍໄປຄົນດຽວ. ໂດຍ. ໂອ້ ໄປຄົນດຽວແລ້ວ ແບບວ່າເຮົາພັດ ເພິ່ນພັດຢາກຮຽນ ເພິ່ນບໍ່ຢາກຂາດ ບາງເທື່ອໝູ່ບໍ່ໄປ ເຈົ້າຂອງກໍໄປຜູ້ດຽວ. ໝູ່ຄູ່ເພິ່ນບໍ່ໄປນຳ ກໍໄປຜູ້ດຽວແລ້ວ ໄປໂຮງຮຽນ. ບາງເທື່ອກໍເອົາເຂົ້າໄປກິນຢູ່ພຸ້ນ ບາງເທື່ອບໍ່ໄດ້ມາ. ໄດ້ຫຍັງກິນແຕ່ລະເທື່ອນາງ? ບາງເທື່ອກໍແມ່ໄປຫາສະປູສະປາ ແລ້ວກໍຕອນເຊົ້າກໍປີ້ງໃຫ້ລູກກິນໄປໂຮງຮຽນ. ເວລາບໍ່ໄດ້ເດ້ສະ? ເວລາບໍ່ໄດ້ກໍຈ້ຳແຈ່ວ. ຈ້ຳແຈ່ວເນາະທຸກຄົນເນາະ. ໄປໄດ້ໝູ່ໃຫ້ໄປນຳຢູ່ບໍ່ເດນີ້? ແຕ່ຂ້າໄດ້ຊຸດໃໝ່ນີ້ໄດ້ໄປນຳໝູ່ຢູ່ບໍ່? ໂດຍ. ແຕ່ກີ້ບໍ່ໄດ້ໄປນຳ? ໂດຍ. ເຂົາລັງອາຍບໍ່? ໂດຍ. ໂອ້ ແຕ່ດຽວນີ້ເຂົາເຈົ້າບໍ່ໄດ້ລັງອາຍແລ້ວເນາະ. ໂດຍ. ເພາະວ່າຊຸດໃໝ່ຄືກັນທຸກຄົນເນາະ. ອາບນ້ຳແດ່ເດີນາງເດີ. ເພິ່ນ ອາບແລ້ວເພິ່ນໄປບັກຕັງ. ອໍ ໄປບັກຕັງ. ໂດຍ. ບັກຕັງເຮັດຫຍັງ? ຕິດຈັກກະຈັນ. ຕິດຈັກກະຈັນ. ໂດຍ ໂດຍ ໂດຍ. ຫຼາຍບໍ່ຈັກກະຈັນແຖວນີ້? ໂດຍ. ເນາະທຸກຄົນ ກໍຄືທາງນ້ອງເພິ່ນກໍໄປບັກຕັງມາຕິດຈັກກະຈັນ ຄັນບໍ່ເຮັດບໍ່ຫາກໍບໍ່ໄດ້ກິນຄືວ່າຫັ້ນແຫຼະ. ໂດຍ. ກໍສະຖານະຂອງຄອບຄົວເຮົາກໍມັນບໍ່ຄືໝູ່ເນາະເອື້ອຍເນາະ. ໂດຍ. ເຮົາກໍຕ້ອງພ້ອມກັນຫາ ພ້ອມກັນເຮັດ ພ້ອມກັນຫາ. ໂດຍ. ກໍຄືທາງເອື້ອຍເພິ່ນນີ້ກໍ ເຮົາກໍໃຫ້ຂຸດດິນເນາະທຸກຄົນ ກໍປົວແປງສະຖານທີ່ເນາະ. ໂດຍ. ກໍຄືທາງລູກກໍຈະໄປຫາຄົບຫາກິນ ແບບວ່າເຮົາຫາຊ່ອຍກັນ ແມ່ບໍ່ໄດ້ໄປກໍລູກໄປ ແບບວ່າໄປຫາຄົບຫາກິນ ຫາຕິດຈັກຈັນ ຫາໜໍ່ໄມ້ໜໍ່ມັນມາ. ແລ້ວກໍເຂົ້າມາ ແລ້ວກໍແກງສູ່ລູກກິນຫັ້ນນະ. ບາງເທື່ອເຂົາກໍເຮັດກິນເອງ ແບບວ່າເຮົາຄາວຽກຄາງານ ແບບວ່າເຮົາຂຸດດິນຍັງບໍ່ແລ້ວ ເຮົາຖົມອັນນັ້ນຍັງບໍ່ແລ້ວ ແລ້ວເຂົາກໍເຮັດກິນ ເຮັດກິນສຸກແລ້ວ ເຂົາກໍເອີ້ນວ່າ ແມ່ມາກິນເຂົ້າກ່ອນ ເຮັດອັນນັ້ນກິນເຂົ້າແລ້ວຈັ່ງໄປເຮັດຕໍ່ ແບບນັ້ນ. ໂດຍ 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 ໂດຍ. ແມ່ນທຸກຄົນເນາະ ແລ້ວກໍພ້ອມກັນກິນ. ກໍຄືເພິ່ນນີ້ກະ ຊ່ວງນີ້ກະບໍ່ມີບ່ອນຮັບຈ້າງ ກໍວ່າແມ່ນທຸກຄົນເນາະ. ໂດຍ. ແຕ່ວ່າເຂົ້ານ້ຳຖາມປານີ້ ເຮົາກໍຄ່ອຍໆໄປຫັ້ນນະເອື້ອຍ. ໂດຍ. ຄ່ອຍຫາໄປເນາະ. ໂດຍ. ກໍຄືອັນທາງບ່າວສັນຍາກະທຸກຄົນ ຄືມື້ຍໍເຮືອນເນາະ ກະຄັນວ່າເຂົ້າເພິ່ນໝົດ ເຮົາກໍຊິໄດ້ຊີມາໃໝ່. ໂດຍ. ຊີມາໃໝ່ ເພາະວ່າອັນຢ້ານຄົນມັນຫຼາຍຫັ້ນນະ. ໂດຍ. ເຮົາກໍຊິໄດ້ໄປຫາວານຊາວບ້ານ ຫຼືວ່າບອກພໍ່ບ້ານຫັ້ນນະ. ໂດຍ. ໃຫ້ເພິ່ນຫາຄົນມາຍໍຊ່ວຍ ມາຍໍຊ່ວຍສ້າງເພິ່ນ. ໂດຍ. ພໍເຮືອນອັນລຸກແລ້ວ ໃສ່ອັນນັ້ນ ຂໍ້ສອກຂໍ້ຊອງແລ້ວ ໃສ່ຕົງແລ້ວ ກະຈະໃຫ້ເພິ່ນເມືອຫັ້ນນະ. ໂດຍ. ເພາະວ່າຄົນບໍ່ຫຼາຍມັນຈະຍໍບໍ່ຂຶ້ນ ມັນຊາວໃຫຍ່ແມ່ນບໍ່ເອື້ອຍ? ໂດຍ ຍໍບໍ່ຂຶ້ນ ແລ້ວໄມ້ມັນໜັກເດ້. ອີກຢ່າງກໍໄມ້ເປັນເນາະ. ໂດຍ ໄມ້ເປັນ. ເປັນໃດ ດີໃຈບໍ່ເອື້ອຍ? ດີໃຈ. ອໍ ດີໃຈແລ້ວ ຊິໄດ້ຢູ່ເຮືອນໃໝ່ແລ້ວ. ເຮືອນ ໂດຍ ໂຕນີ້ມັນກໍຊິຢູ່ບໍ່ໄດ້ແລ້ວເດ້. ມັນຊິຢູ່ບໍ່ໄດ້ແລ້ວເນາະ. ໂດຍ. ກໍຄືສະພາບທີ່ເຫັນນີ້ແຫຼະເນາະ. ໂດຍ. ເປັນໃດ ອັນ ເວົ້າງ່າຍໆວ່າບໍ່ຄິດບໍ່ຝັນເນາະ ວ່າເພິ່ນຊິຊ່ວຍເນາະ. ໂດຍ ບໍ່ຄິດບໍ່ຝັນນີ້ວ່າເພິ່ນຊິຊ່ວຍ ເພິ່ນຊ່ວຍຊ່ຳນີ້ ເຮົາກະຂອບມຸກຂອບໃຈເພິ່ນຫຼາຍໆ. ແມ່ນໆໆ ຈັ່ງໃດກໍຂອບມຸກຂອບໃຈ ໂດຍ ທັງເອື້ອຍນ້ອຍເພິ່ນເນາະ. ໂດຍ ເອື້ອຍນ້ອຍເພິ່ນ ທີ່ມີຕາສົງສານ. ໂດຍ ທີ່ມີຕາສົງສານ. ໂອ້ ນ້ອງ ໂດຍ ໂດຍ ທຸກນ້ອງຍາກນີ້ແຫຼະ. ແມ່ນຫັ້ນແຫຼະ ກໍຈັ່ງໃດກໍຂອບໃຈເພິ່ນຫຼາຍໆເນາະ. ໂດຍ ຂອບໃຈເພິ່ນຫຼາຍໆ. ເປັນໃດ ຍັງເຈັບຢູ່ບໍ່ດຽວນີ້ຫະ? ໂດຍ. ມີຢາຢອດຕາຢູ່ບໍ່ນາງ? ບໍ່ມີ. ເຂົາເຈົ້າຂາຍບໍ່ໃນບ້ານນີ້? ບໍ່ມີດອກເນາະ. ຂາຍຢູ່ຕະໂນນພຸ້ນແຫຼະ. ໂອ້ ຢູ່ຕະໂນນ. ເມື່ອຄືນນີ້ເພິ່ນໄຫ້ ເພິ່ນເຈັບຕາ. ໄຫ້ບໍ່? ໄຫ້ ເພິ່ນຢູ່ ເມື່ອວານນີ້ແດງໝົດແທ້ນີ້ ມາ ເພາະວ່າພາຍກະຕາມາວ່າ ແມ່ເອີຍ ວ່າເຮົາເຈັບຕາເປັນອີ່ຫຍັງ ວ່າໄມ້ດີດຕາ ເຮົາວ່າເກັບຜັກຂີ້ເຫຼັກຈະໄປເຮັດຈັ່ງໃດລະ ໄມ້ດີດຕາ ແລ້ວກະເພິ່ນມາແດງໝົດໜ້າຕາເພິ່ນ. ຂຶ້ນສູງບໍ່ນາງ? ບໍ່. ບໍ່. ໂດຍ. ໜ້າຈະເປັນໄມ້ແບບວ່າອັນ ອີ່ຫຍັງແຫຼະ ເຂົາເຈົ້າວ່າໄມ້ຕາຍຫັ້ນເນາະ. ໂດຍ. ໄມ້ຕາຍແຫຼະມັນຈະດີດທຸກຄົນ ເພາະວ່າເຮົາໂນ້ມເອົາຜັກຂີ້ເຫຼັກເນາະ. ໂດຍ. ອັນນີ້ລູກຫຼາບໍ່ນີ້ຫະ? ໂດຍ ລູກຫຼາ. ແຊບບໍ່ ກິນຂະໜົມກິນນີ້ຫຳ? ແຊບ. ແຊບບໍ່? ບອກເພິ່ນແມ່. ເພາະວ່າເຮົາກະຊື້ມາກິນນີ້ ຄິດວ່າເດັກນ້ອຍບໍ່ຫຼາຍຫັ້ນນະ. ໂດຍ. ບັດມາບັດນີ້ ໂອ້ ທຸກຄົນເອີຍ ຫຼາຍເນາະ ກໍເລີຍໃຫ້ບໍ່ເພິ່ນກິນສອງຄົນຕໍ່ຖົງ. ດຽວມາສຸດໜ້າ ໄປບໍ່ ໄປຢູ່ນຳອ້າຍໄປບໍ່? ຮຶ. ແລ້ວຈະວ່າ ໄປກິນຂະໜົມບໍ່ໄປບໍ່? ໄປກິນຂະໜົມໃຫ້ແມ່ໂຕເຮັດວຽກໃຫ້ມັນແລ້ວໄວ ໆ. ພາວຂຶ້ນເຮືອນໃໝ່ ພາວຂຶ້ນເຮືອນໃໝ່ເນາະທຸກຄົນເນາະ. ໂດຍ. ກໍຄືເຮືອນເກົ່ານີ້ກໍ ໂອ້ຍ ໄປໝົດແລ້ວທຸກຄົນນີ້ເນາະ. ໂດຍ. ຫຍ້ວຍໝົດແລ້ວ. ຝົນຟ້ານີ້ຄືຊິບໍ່ມີໝ່ອງຢູ່ເລີຍເນາະ. ບໍ່ມີ. ຄັນບໍ່ໄດ້ເພິ່ນຊ່ອຍປີນີ້ນີ້ ຈັກຊິວ່າໄປໄດ້ເນາະເອື້ອຍເນາະ. ບໍ່ມີໝ່ອງຢູ່ເລີຍ. ບໍ່ມີໝ່ອງຢູ່ເລີຍເນາະ. ໂດຍ. ຄວາມດີໃຈເພິ່ນມາຊ່ອຍເຫຼືອນ້ອງທຸກນ້ອງຍາກຈົນນ້ຳຕາໄຫຼ. ໂອ້ ກວ່າຊິໄດ້. ແມ່ນ ເພິ່ນກໍໝົດເງິນໝົດຄຳຫຼາຍນຳເຮົາເນາະເອື້ອຍເນາະ. ໂດຍ. ເພື່ອເພິ່ນຊິຫາໄດ້ກໍບໍ່ແມ່ນຂອງງ່າຍໆເນາະ. ແມ່ນ ເພື່ອເພິ່ນຊິຫາໄດ້. ກໍຄືທາງເພິ່ນກໍໃຈບຸນເອື້ອຍ ເພິ່ນຢາກຊ່ວຍແຕ່ຄົນທີ່ຢາກໄດ້. ໂດຍ. ບໍ່ແມ່ນວ່າອັນ ຄືທາງເຮົາໄປຫາຖ່າຍຄລິບນີ້ ກໍບໍ່ ເຮົາຢາກໃຫ້ເພິ່ນຊ່ວຍເຫຼືອແບບວ່າຄົນທີ່ເຮັດວຽກ ແຕ່ວ່າຢາກໄດ້ແຕ່ມັນບໍ່ໄດ້ຫັ້ນນະ ເພາະວ່າເຮົາທຸກຍາກນີ້ແຫຼະ. ໂດຍ. ບໍ່ແມ່ນວ່າເຮົາເຮັດເອົາເນາະ. ໂດຍ. ກໍຄືທາງເພິ່ນກໍສູ້ຊົນອີ່ຫຼີທຸກຄົນ ແຕ່ມັນເຮັດບໍ່ໄດ້ ແບບວ່າບໍ່ມີເງິນບໍ່ມີທອງຊິເຮັດຊິສ້າງ. ແມ່ນ ເວົ້າງ່າຍໆວ່າທັງເອື້ອຍເພິ່ນກັບລູກກັບເຕົ້າທຸກຄົນກໍຄືຕື່ນມາແລ້ວກໍໄປຫາຮັບຈ້າງກິນເຂົ້າຢ່າງດຽວເນາະ. ໂດຍ. ແບບວ່າວຽກເຮືອນຊານເອງກໍຈົນບໍ່ໄດ້ເຮັດແບບນັ້ນຊະ. ແລ້ວກໍມີແຕ່ໄປຫາເງິນຫາຊ່ອຍວຽກຊ່ອຍງານເຂົາ ພໍໄດ້ເຂົ້າກິນແຕ່ລະມື້ແຕ່ລະເວັນ ພໍໄດ້ກິນຕໍ່ໄປ ແບບວ່າດຽວນີ້ກະເຮົາກະຫາໄປເລື້ອຍໆ ແບບວ່າເຮົາບໍ່ໃຫ້ມັນຂາດ ແບບວ່າການຢູ່ການກິນໄດ້ເທົ່າໃດກະເອົາ. ໂດຍ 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 ໂດຍ. ບາງມື້ກໍໄປຫາແຫຍ່ໄຂ່ມົດແດງຫັ້ນ ໄດ້ຫຼາຍຢູ່ບໍ່? ບໍ່ໄດ້ ໄດ້ມື້ລະຈອກ ບາງເທື່ອກະມື້ລະຈອກກະພໍໄດ້ແຕ່ຊື້ແປ້ງນົວຖົງໜຶ່ງຫັ້ນແຫຼະ. ຖົງນ້ອຍນັ້ນກໍ 25,000 ແຫຼະ. 25,000 ແຫຼະ. ໂດຍ. ໄຂ່ມົດແດງຫຼາຍປານໃດຈອກໜຶ່ງຫະ? ຈອກໜຶ່ງ 20,000. 20,000. ໂດຍ. ບາດແປ້ງນົວພັດ 25. ໂດຍ. ກໍບໍ່ຈຸບອີກ. ບໍ່ຈຸບ ໄດ້ຕິດໜີ້ ຕິດໜີ້ ແລ້ວກໍໄປຫາແຫຍ່ໄຂ່ມົດແດງມາເພີ່ມ ແລ້ວກໍໄປຂາຍໄຂ່ມົດແດງ ແລ້ວກໍໄປໃຊ້ໜີ້ເຂົາ. ກໍຄືຝົນຍັງບໍ່ຕົກເນາະ ຝົນຍັງບໍ່ຕົກແລ້ວມັນບໍ່ຢາກຕຶງເນາະ. ໂດຍ. ຝົນຍັງບໍ່ຕົກແລ້ວມັນບໍ່ຕຶງ. ໂດຍ ທຸກຄົນ ກໍຄືຄັນຝົນຕົກແລ້ວພັດ ເຂົາເຈົ້າພັດບໍ່ຢາກຊື້ອີກໄດ໋ບັດນີ້. ໂດຍ. ປ່ຽນໄປແບບຊັ້ນອີກ. ໂອ້ ມັນແທງຕາເດີຫຳເດີ ລູກເພິ່ນເນາະ ທຸກຄົນເນາະ. ເຂົ້າໂຮງຮຽນຢູ່ບໍ່ໂຕຫະ? ຄືບໍ່ເຂົ້າ? ບໍ່ຫຳ? ບໍ່ມີປຶ້ມ. ບໍ່ມີປຶ້ມ. ໂອ້ ທຸກຄົນ ຄັນມີປຶ້ມຊິເຂົ້າບໍ່ແຫຼະ? ເຂົ້າ. ເຂົ້າ. ອ້າຍຊິຊື້ປຶ້ມມາໃຫ້ມື້ອື່ນ ເອົາບໍ່? ເອົາ. ໂອ້ ເພິ່ນວ່າບໍ່ມີປຶ້ມ ທຸກຄົນເນາະ ຄັນມີປຶ້ມກໍຊິເຂົ້າ. ທາງນີ້ນີ້ເຈັບຕາບໍ່ໄດ້ໄປ ທາງນີ້ເນາະທຸກຄົນ. ໂດຍ. ກໍຄືຈັ່ງໃດກໍ ກໍບອກໝູ່ນັ້ນແຫຼະວ່າໃຫ້ຂອບໃນຄູແດ່ເດີ ວ່າເຈັບຕາບໍ່ໄດ້ໄປວ່າ ດີຕາພຸ້ນແຫຼະເພິ່ນຊິໄດ້ໄປ. ເອົາໃສ່ນ້ຳນົມ ບໍ່ມີຢາຢອດ ແລ້ວກໍເອົານ້ຳນົມເຂົາ ໄປຂໍນ້ຳນົມເຂົາມາໃສ່ຕາ. ອໍ ຄືແບບນີ້ ເອົານ້ຳນົມເຈົ້າມີບໍ່ ອັນນະຫັ້ນ ອີຫຍັງແຫຼະ ເຂົາເຈົ້າເອີ້ນວ່າຫວ່ານໄພ ຫວ່ານໄພບໍ່ ຫຼືຂີ້ເໝັນ? ຂີ້ເໝັນ. ຂີ້ເໝັນເຮັດເປັນຄຸມຫັ້ນເດ້. ໂດຍ. ເຮັດເປັນຄຸມແລ້ວເຮົາຈະເອົານ້ຳນົມຢອດເຂົ້າຫັ້ນ. ໂດຍ. ແລ້ວກໍມາໃສ່ຕາ. ມີຫັ້ນແຫຼະຂີ້ເໝັນ ກໍເອົາອັນນັ້ນຂີ້ເໝັນ ແລ້ວກໍໄປໝົກໃສ່ໄຟ ເຮົາເຈາະເປັນຮູ ແລ້ວເຮົາເອົານ້ຳນົມໃສ່ ແລ້ວໄປໝົກໃສ່ໄຟ ໃສ່ຂີ້ເຖົ້າຫັ້ນເດ້ ໃຫ້ມັນຮ້ອນ ແລ້ວກໍປະໃຫ້ມັນເຢັນ ແລ້ວຈັ່ງເຮົາມາໃສ່ຕາບັດນີ້. ແຕ່ວ່າມື້ນີ້ກໍບໍ່ໄດ້ເຈັບປານໃດດອກຫວາ? ໂດຍ. ບໍ່ໄດ້ເຈັບປານໃດເນາະທຸກຄົນ ໜ້າຈະໄຄແດ່ແລ້ວເນາະ. ມື້ຄືນນີ້ນອນໃສ? ນອນນີ້. ໂດຍ. ທຸກຄົນເນາະ ບ່ອນຢູ່ບ່ອນນອນເນາະ. ໄປເຍືອງມື້ຄືນນີ້ໄດ້ຫຼາຍບໍ່ຈັກກະຈັນຫັ້ນເອື້ອຍ? ກໍໄດ້ຖ້ວຍໜ້ອຍໜຶ່ງ. ໄດ້ຖ້ວຍໜ້ອຍໜຶ່ງ. ໂດຍ. ແລ້ວກໍຂົ້ວ ແລ້ວກໍປົ່ນພາລູກກິນ. ຈັກກະຈັນມັນຂຶ້ນໃໝ່ບໍ່ ຫຼືວ່າແນວໃດ? ໂດຍ ຈັກກະຈັນທີ່ມັນລໍຄາບນັ້ນເດ້ ບໍ່ແມ່ນເດ້ ຈັກກະຈັນໂຕມັນປົ່ງປີກ ທີ່ມັນລໍຄາບຂຶ້ນມາຈາກດິນເດ້. ໂອ້ ໂຕອ່ອນໆຫັ້ນ. ໂດຍ. ໂດຍ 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 ກໍຄືເວົ້າງ່າຍໆທຸກຄົນເນາະ ເຮົາກໍຊິໄດ້ກັບບ້ານກໍວ່າແມ່ນ ເຮົາຊິໄປຫາອັນຊ່າງກ່ອນເອື້ອຍ. ໂດຍ. ເພາະວ່າເຮົາຢາກເລັ່ງໃຫ້ມັນແລ້ວໄວໆກ່ອນໜ້າຝົນທຸກຄົນ ແຕ່ຕອນນີ້ມັນຈະຮອດສົງການແລ້ວເນາະ. ໂດຍ ແມ່ນ. ກໍຄືອັນຈາກທີ່ໄດ້ເຊົາມານີ້ ເຈົ້າຄິດວ່າຈັກເດືອນແຫຼະ? ຊິເຂົ້າ 2 ເດືອນແລ້ວ. ຊິເຂົ້າ 2 ເດືອນແລ້ວຍັງບໍ່ແລ້ວຈັກເທື່ອເນາະທຸກຄົນເນາະ. ໂດຍ. ກໍຄືເຄສນີ້ເຮົາຢາກໃຫ້ມັນຈົບໄວໆເນາະ. ໂດຍ. ກໍຄືເຮົາຊິໄປຫາເບິ່ງຊ່າງໃນລາຄາ 8 ລ້ານກີບທຸກຄົນ ແຕ່ວ່າຊ່າງຈຳເປັນນີ້ກະເພິ່ນເຮັດບໍ່ໄດ້ເນາະ. ໂດຍ. ເພິ່ນຄາວຽກຫຼາຍທຸກຄົນ. ຄາວຽກຫຼາຍ. ຄາວຽກຫຼາຍກໍເລີຍວ່າເຮັດບໍ່ໄດ້ ແຕ່ວ່າທາງເອື້ອຍເພິ່ນນີ້ກະເຮັດຂະໝົກຂະໝົມທຸກຄົນ ອັນທີ່ຂຸດດິນປົວແປງ. ໂດຍ. ກໍຄືເຮືອນຫຼັງນີ້ຈະບໍ່ໄດ້ຢູ່ໃນນີ້ເນາະເອື້ອຍເນາະ. ໂດຍ. ເພາະວ່ານ້ຳມັນຫົງ. ໂດຍ. ນ້ຳມັນຫົງ ສອງມາແລ້ວເຮືອນຍັງບໍ່ແລ້ວ ຄັນເຮົາມ້າງໂຕນີ້ເຮົາກໍຊິບໍ່ມີໝ່ອງຢູ່ແມ່ນບໍ່? ໂດຍ ແມ່ນ. ກໍເລີຍວ່າອັນປ່ຽນແຜນໄປປຸກຢູ່ພຸ້ນທຸກຄົນ ເຮືອນນີ້ພໍໄດ້ນອນກ່ອນເນາະ. ໂດຍ ພໍໄດ້ນອນກ່ອນ. ພໍໄດ້ເຮືອນຫຼັງນັ້ນແລ້ວ ແລ້ວຈັ່ງໄດ້ມ້າງເນາະ ກໍວ່າແມ່ນເນາະ. ໂດຍ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ກັບບ້ານກັບຊ່ອງໄປຫາຊ່າງ ກໍວ່າແມ່ນເນາະ. ໂດຍ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີເອື້ອຍ. ສະບາຍດີ. ເອົາ ສະບາຍດີນ້ອງ.